ນສາຍທາງໃດ ຮຽບຮ້ອຍ ໄປບາດນີ້ ພໍ່ແມ່ ຮຽບຮ້ອຍ ຫຍັງກະຖືໜ່ວຍມານຳກະໄດ້ ໂດຍ ໂດຍ ນ້ອງມາທຳອະໄລທີ່ນີ້? ສະບາຍດີເດີ ມາແຕ່ໃສ? ວ່າຊິໄປບ້ານກະ ບ້ານກະ ໂດຍ ນາຢູ່ໃສ? ອໍ ອີຫຍັງ? ເດີໆໆ ບໍ່ຈັນ ໄວເນາະ ຂອບໃຈເດີ ໄປເມືອ ໂອ້ ຄັກເດ້ ຖົງຢາງໃຫ້ເຈົ້າ ເອົາໄວ້ໃສ່ເຂົ້າ. ວ່າຊິທຳອິດວ່າຊື້ລຸ້ນ 600,000 ບໍ່ ແຕ່ວ່າບໍ່ແມ່ນວ່າຢ່າເດ້ ເອົາສ່ຳສາກໄດ້ຫັ້ນແຫຼະ ມັນມີຕໍ່ 600,000 700,000 ຕົວແພງນະ ຊື້ ມາ ເຂົ້າຮ້ານແຕ່ເຊົ້າ ສະບາຍດີເດີ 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 ຄົນຫຼໍ່ ຊື້ໂທລະສັບ S26 ເອົາໃສ່ສາກໃຫ້ແດ່ ໃສ່ສາກທີ່ເຈົ້າຊື້ມື້ນັ້ນນະ ແຕ່ວ່າມັນເພແລ້ວ ເພາະວ່າໄຟຊັອດນະ ຝົນຕົກໃສ່ແລ້ວໄຟຊັອດ. ເຈົ້າຢາກໄດ້ແບບໃດດີສຸດ? ແມ່ນ ແຕ່ວ່າຢາກໄດ້ໃສ່ສາກ ໂດຍ ຊິໃຫ້ຮ້ານຮັບຜິດຊອບບໍ່ໄດ້ ເຮັດເອງ. ເຈົ້າຢາກໄດ້ແບບໃດດີສຸດ ຫຼື ຈັ່ງວ່າ ກາງ ຫຼືອ່ອນ? ເພິ່ນວ່າໃຫ້ຊື້ແນວໃດກໍໄດ້ ແບບໃດກໍໄດ້ເນາະ ໃສ່ສາກ ຕົວນີ້ແບຣນຄົນລາວ ມັນເຂົ້າກັບໂທລະສັບມື້ນັ້ນເດ້. ແມ່ນໆ ມັນຊິມີຕົວສາກໄວ້ 120 ວັດກໍມີ ຕົວຂອງຊຳຊຸງກໍມີ ຕົວນີ້ 45 ວັດ. ບໍ່ແມ່ນເຈົ້າເລືອກເລີຍ ທີ່ເຈົ້າຄິດວ່າເໝາະສົມທີ່ສຸດ. ຟາສຊາດບໍ່? ໃຫ້ແມ່ນ້ອງຈັນທະນາ. ຕົວນີ້ຄືສາກພວກຊຳຊຸງ ມັນຕ້ອງເອົາພວກ ຟາສຊາດກິງ ຕົວນັ້ນຟາສຊາດ ຕົວນີ້ໂອເຄຢູ່. ຕົວນັ້ນບໍ່? ຕົວນີ້ເປັນແບຣນຂອງອັນເຂົາ. ເພງໃນມື້ໃດເດ້ຊິປ່ອຍເນາະ? ຕົ້ນເດືອນວ່າ ບໍ່ລະ ທີ 3 ທີ 4 ປະມານນັ້ນລະ ຄິດວ່າ. ເຫັນແຕ່ເຄິ່ງໜຶ່ງຄັກລະ. ພະເອກ ເພິ່ນຖືໜ່ວຍມານຳບໍ່? ຄັນຖືໜ່ວຍມາກໍລອງກ່ອນ. ລຸ້ນ ໜ້າຊິໄດ້ ລອງສາກ ບໍ່ໄດ້ຖືມາ. ເປັນຂອງຊຳຊຸງກັບຕົວນີ້ກໍໄດ້ ເພາະມັນເປັນແບຣນມາສະເພາະແບບ 400,000 ປາຍ ເປັນຫົວສາຍ ລາວຄິດຊິບໍ່ໄຫວຕິ ລາວ 400,000 ປາຍ. ແມ່ນ 400,000 ປາຍ ລາ ຄາປະມານຈັ່ງໃດ? ຄັນສ່ຳ 200,000 ປາຍ 200,000 ປາຍ ຕົວນີ້ 300,000 ປາຍ ຕົວນີ້ 200,000 ປາຍຊະ. ສ່ຳ 200,000 ປາຍເນາະ. ໂດຍ ລາຄາເຂົາໜ້າຈະບໍ່ໄຫວ. ຕົວນີ້ 255,000 ໂດຍ 45 ວັດ. ຈັດເລີຍຕົວນັ້ນ ເອົາ. ຖືກນ້ຳບໍ່? ຖືກນ້ຳຝົນບໍ່? ຖືກຫຍັງບໍ່ເຈັບ? ມີໜ່ວຍບໍ່? ລອງເອົາມາສາກ. ບໍ່ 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 ເອົາໄປເລີຍກໍໄດ້ ໜ້າຈະໄດ້ສາກມັນ. ເອີ ລອງສາກໜ່ວຍນີ້ກ່ອນ. ບໍ່ລອງໃສ່ໜ່ວຍນີ້. ບໍ່ ຄັນບໍ່ເຂົ້າກໍຖືກ່ອງອັນນັ້ນມາປ່ຽນກັນ. ໄດ້ຢູ່ດອກ. ຄັນບໍ່ເຂົ້າຖືໜ່ວຍມານຳໄດ໋. ຖືກ່ອງ ປ່ຽນໄດ້ ວ່າແຕ່ມີກ່ອງ. ບາງທີສາຍຍັງໄດ້ ໜ່ວຍບໍ່ໄດ້ກໍຊື້ໜ່ວຍໃໝ່. ໂອເຄເນາະ ເອົາເລີຍ. ໂອເຄ ເປັນຕົວນີ້ເລີຍເນາະ. ຮຽບຮ້ອຍ ໄປບາດນີ້ ພໍ່ແມ່ ຮຽບຮ້ອຍ. ຫຍັງກະຖືໜ່ວຍມານຳກໍໄດ້. ໂດຍ ໂດຍ ເອົາຕົວຫຍັງມາ. ໄດ້ ໄດ້ ຖ່າຍຮູບເດີ ຖ່າຍຮູບເຈົ້າ ຖ່າຍຮູບ. ຮຽບຮ້ອຍ ໄປ ເດີນທາງຕໍ່ພີ່ນ້ອງເອີຍ. ໂດຍ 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 ໄປ. ນ້ອງພິນ ນ້ອງພິນມາທຳອະໄລທີ່ນີ້? น้องมาทำอะไรที่นี่ ສະບາຍດີເດີ. ມາແຕ່ໃສ? ວ່າຊິໄປຫວ່ານກ້າ. ຫວ່ານກ້າ. ໂດຍ. ນາຢູ່ໃສ? ອໍ ອີຫຍັງ? ເດີໆໆ ບໍ່ຈັນ ໄວເນາະ. ຂອບໃຈເດີ. ໂດຍ. ໄປເມືອ. ອ້າວ ຊິໄປບໍ່? ຖ້າເອື້ອຍເດ້ ຖ້າເອື້ອຍເຮັດ ມາ. ກຳລັງຊິໄປບໍ່ນີ້? ແມ່ນ. ພໍດີເລີຍ ໄປເບິ່ງ. ໂອ້ ຄັກໆໆໆ ເບິ່ງ ໄປຫາເອື້ອຍເພິ່ນກ່ອນເດີ. ໄປນຳກັນ. ຊິເອົາສາຍສາກໄປໃຫ້ເພິ່ນ. ໂດຍ. ນັ້ນ ໄປກັບ ຍ່າງກັບກ່ອນ. ເອີຍ ຈັ່ງໃດວ່າບໍ່ເຈັບໃຈດຳແທ້ ທຳໄມໄມ່ໃຫ້ນ້ອງພິນຂຶ້ນລົດ? ໄປ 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 ພີ່ນ້ອງເອີຍ. ອໍ ນ້ອງພິນຊິໄປຫວ່ານກ້າພີ່ນ້ອງເອີຍ. ນັ້ນໆໆໆໆ ມາແລ້ວ ເອື້ອຍເພິ່ນມາແລ້ວ. ສະບາຍດີເດີ. ໄປໃສ? ໄປຫວ່ານກ້າ. ຫວ່ານກ້າ. ຈຸອ້າຍເດ້? ຮະ? ຈຸອ້າຍເດ້? ອ້າຍຊິໄປບໍ່? ຊິໃຫ້ໄປບໍ່? ໄປ ໄປນຳກັນ. ໄປນຳກັນ. ໂດຍ. ເດ້ ຊິເອົາສາຍສາກໃຫ້ກ່ອນ ຈັ່ງຈຶ່ງໄປ. ໄປ ເຂົ້າເຮືອນກ່ອນ. ໂອ້ ພີ່ນ້ອງເອີຍ ນ້ອງພິນ ນ້ອງພິນ ໄປໃສ? ເອົາ ຂຶ້ນໄປໃຫ້ອ້າຍເພິ່ນແດ່ສອງຄົນ. ອໍ ພຸ້ນ. ຂອບໃຈແທນ. ຮອດໃສເຮືອນຊານ ເບິ່ງ ຂຶ້ນເບິ່ງ. ຈັກໜ້ອຍໄປເບິ່ງເຂົາເຈົ້າຫວ່ານກ້າ ນ້ອງເອີຍ ຊິເປັນຈັ່ງໃດ. ມາ ໄປ. ໂອ້ ຄັກຫຼາຍ. ຄັກໆ ສະບາຍດີແດງ. ໂດຍ ສະບາຍດີເດີ. ສະບາຍດີເດີ ຊີເດີ. ເດີໆ ໂອ້ ຄັກເດ້. ຖົງຢາງໃຫ້ເຈົ້າ ເອົາໄວ້ໃສ່ເຂົ້າ. ຍັງຈັກມື້ອ້າຍກໍວ່າຊິແລ້ວ ແອມແລ້ວນີ້? ທິດໜຶ່ງ. ບໍ່ເຊື່ອນະ ດັບຊິເມື່ອຍແດ່. ປະມານນັ້ນແຫຼະ. ເວົ້າເຜື່ອໄປກ່ອນນະ. ໂອ້ ທາງນີ້ນີ້ ທາງລົງເຮືອນຄົວນີ້. ຫຶ? ອີຫຍັງ? ດາດຟ້າ. ຢ່າຊະ ເຮັດຕອນນີ້ເຮັດຊ່ຳມີ. ເຮົາເຮັດຊ່ອຍຄົນຈົນ ບໍ່ຊ່ອຍຄົນລວຍ. ຊ່ອຍໃຫ້ຂ້ອຍຈົນໄວ້. ນ້ອງພິນດີໃຈນຳເດີ ໄດ້ເຮືອນໄດ້ຊານເດ້. ຍົກກ່ອນແຜ່ນໜຶ່ງ. ເຕັມເລີຍນະ ສ່ຳເຮືອນຕ່າງປະເທດເລີຍ. ອັນນີ້ເບິ່ງຕິ ປະຕູປ່ອງອຽມເຕັມເລີຍ ທາງນີ້ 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 ມີເບິດ. ບໍ່ມີວັນຮ້ອນເດ້ເຮືອນ. ກອງລ່າງກໍສູງ ມີເງິນມື້ໜ້າ ເທເອງເດີ ກໍ່ເອງ. ໂດຍ. ຕົວຢ່າງວ່າຊິສ້າງຄອບຄົວກໍໃຫ້ຜົວມາຢູ່ນີ້ ເຮັດເຮືອນນຳກັນ ສ້າງຕໍ່ກໍ່ຂຶ້ນ ນອນຢູ່ລຸ່ມກໍໄດ້ ເຮັດສາມຫ້ອງຢູ່ລຸ່ມ. ໂມເດີນ ເຮັດໂມດິຟາຍໃໝ່ເບິດ. ເຈົ້າມີເງິນເດ້. ໂດຍ. ຄັນເຮັດແນວໃດກໍໄດ້ ຖ້າໃຫ້ມັນງາມຂຶ້ນເຮັດໂລດ ຖ້າຫຼາຍລົງຢ່າ ຍິນບໍ່? ໂດຍ. ນ້ອງພິນ ໃສ່ສາກ ໃສ່ສາກໃຫ້ເຈົ້າ 250,000. ຊື້ຢູ່ທ່າແພງບໍ່? ແມ່ນ. 250,000 ຫ້າມເຮັດກ່ອງເສຍເດ້ ເວລາຢາກປ່ຽນຄືນຍາກເບິດເລີຍ. ຖ້າມັນບໍ່ເຂົ້າ ເອົາໂທລະສັບໜ່ວຍນັ້ນໄປ. ໂດຍ. ໄປ ລອງໄປຫາເອື້ອຍເຈົ້າກ່ອນ ດູຄລິບກ່ອນ. ໂອ້ ໂອ້ ປວດແຂນ ນີ້ ຄັກ ເບິດສ່ຳນີ້ແຫຼະ ເຮືອນຊານກໍໄດ້. ນີ້ ລະວັງເດີ ໄອ້ແດງເດີ. ເອົາເຈ້ ໃສ່ສາກເຈົ້າ. ຫື? ເຈ້ແລ້ວໄດ້ແນວດຽວນີ້ ເປັນເຈ້ແລ້ວເດ້. ເຈ້ທອງມີ. ບໍ່ ຄົບຊຸດເລີຍ. ໃຊ້ປັກສຽບລອງເບິ່ງ. ລອງເບິ່ງ ໃສ່ສາກໃໝ່. ໃສ່ປັກສຽບເອົາມາ. ຫ້າມເຮັດເສຍເດີ ໂຕນີ້ເດີ. ໂດຍ. ໂຕນີ້ຫ້າມເຮັດເສຍ ແລ້ວກະໂຕນີ້ເດ້ ກ່ອງໂຕນີ້ຍັງບໍ່? ຍັງ. ໂອເຄ ຖ້າມັນບໍ່ເຂົ້າ ເອົາກ່ອງອັນນີ້ໄປສົ່ງ ເອົາໂທລະສັບເຄື່ອງນີ້ໄປກັບກ່ອງອັນນັ້ນ ໄປປ່ຽນຄືນໄດ້ ຖ້າມັນບໍ່ເຂົ້າ. 45 ບາດ. ວ່າຊິທຳອິດວ່າຊື້ລຸ້ນ 600,000 ບໍ່ ແຕ່ວ່າບໍ່ເມັກວ່າຢ່າເດ້ ເອົາສ່ຳສາກໄດ້ຫັ້ນແຫຼະ. ມັນມີໂຕ 600,000 700,000 ໂຕແພງນະ. ຊື້ ຢືມເງິນເຂົາແລ້ວມາຊື້ເດີ ນ້ອງເອີຍ. ເຈົ້າກຽມຈົກແລ້ວເດີ. ບໍ່ໄດ້ຊື້ຊ່ອຍເຫຼືອເດ້ນີ້. ນີ້ ເຈົ້າເບິ່ງເດີ ນີ້ ງາມຫຼືບໍ່ງາມ ເຈົ້າຕ້ອງເບິ່ງຢູ່ນີ້ ແລ້ວກໍເບິ່ງຢູ່ນີ້. ງາມ. ບໍ່ເວົ້າເລື່ອງງາມ ເວົ້າເລື່ອງທົນ. ເວົ້າເລື່ອງທົນ. ຄືໃສ່ສາກບໍ່ເມັກກໍມີ ແຕ່ເຮົາບໍ່ສາມາດຊື້ ມັນແພງ. ຕົວສີດຳມັນແພງ. ລອງສາກເບິ່ງ. ໃສ່ສາກເຮົາ ໃສ່ສາກເຮົາເຫັນບໍ່? ແມ່ນ. ໜັກເປັນໜັກ ໜັກແບບນັ້ນ. ລອງເບິ່ງເຂົາ ລຽບຮ້ອຍ. ເຂົ້າຈ້າ. ເຂົ້າບໍ່? ເອົາໄວ້ກໍ ຖ້າຄິດວ່າຊິບໍ່ປ່ຽນແລ້ວ ວັນນີ້ກໍຖິ້ມໄດ້. ຖ້າຄິດວ່າຊິປ່ຽນ ມັນເປັນສາຍນ້ອຍໆ ຂອງເຂົາ. ແມ່ນ. ສາຍນ້ອຍຕົວນີ້ ມັນນ້ອຍກວ່ານີ້ ເວລາເຮົາສາກມັນກໍບໍ່ເຂົ້າ. ສາກຍັງດີແຫຼະ. ຕົວເຂົາແຖມບໍ່? ແມ່ນ ຕົວເຂົາແຖມຈາກໂທລະສັບມື້ນັ້ນລະ. ໂທລະສັບທີ່ສະໄພມື້ນັ້ນລະ ຍັດໃສ່ກະພ້າເພິ່ນ. ຈັກນາທີລະ? 7 7 ນາທີ. ຈົບໄດ້ ບັດນີ້ເຮັດໄດ້ຊະ. ເງິນຢູ່ເທິງ. ຂຶ້ນໄປເອົາ. ພໍດີເງິນ 250,000 ແມ່ນບໍ່ ບໍ່ເມັກ? ດຽວເບິ່ງໃນຄລິບນັ້ນແຫຼະ ມັນມີ 250,000 ມັນມີລາຄາແພງກວ່ານັ້ນ ເກືອບແບບ ບັດອ້າຍເພິ່ນເອົາໃສ່ສາກອອກຫັ້ນນະ ເຮົາກໍເບິ່ງວ່າຊິເລືອກ ບັດຟັງລາຄາກໍ ໂຈ້ ຫົກເຈັດແສນ ບໍ່ໄຫວຕິ. ບັດໂທລະສັບເພິ່ນກໍໂທລະສັບແບບທຳມະດານະ ລ້ານປາຍຊື່. 45 ວັດ. ສາກເລີຄິດ ສາກເລີຄິດ ອີ່ຫຍັງວະ ອ່ານບໍ່ເປັນດອກ. ໄປໃໝ່ໆເນາະ. ໂອ້ ທ້ອ ເງິນໄດ້ມາແຕ່ໃສນີ້? ໄປລັກບໍ່ຈັກ. 150,000 ບໍ່ພໍເດ້. ໄດ້ອີກ. ພໍແລ້ວ ຢອກຫຼິ້ນຊື່. ຢືມເງິນທີມງານເພິ່ນມາຊື້ ພີ່ນ້ອງເອີຍ ບໍ່ແມ່ນເງິນບໍ່ເຈັບດອກ ຢືມເງິນ ເພາະວ່າເຮົາກໍຊິເຂົ້າມາທາງນີ້ຫັ້ນແຫຼະ ວ່ານ້ອງເພິ່ນບໍ່ມີສາຍສາກ ສາກໂທລະສັບ ເພິ່ນວ່າຄັນບໍ່ຊື້ຈັ່ງໃດບໍ່ໄດ້ເບິ່ງຄລິບທີມງານເຮົາໃດ ເພິ່ນວ່າ ຈຳເປັນໄດ້ແລ່ນມາເລີຍ ນະ. ເອົາໄວ້ຕົວນີ້ ນີ້ຖົງຢາງ ໃຫ້ນ້ອງພິນ ນ້ອງພິນນີ້ເອົາແຕ່ຖົງຢາງ. ມານີ້ເບິ່ງ ເຈົ້າຍ່າງມານີ້ເບິ່ງ ຍ່າງ ບໍ່ ຍ່າງມາເລີຍ ຍ່າງມາ. ສະບາຍດີເດີ. ເວົ້າເບິ່ງ. ສະບາຍດີເດີ. ເວົ້າດັງໆ. ສະບາຍດີ. ສະບາຍດີ. ພໍລະ ມາໃໝ່. ເອົາ ຫຼືວ່າຊິຖາມຫຍັງອີກ? ບໍ່ ພໍລະ. ສະບາຍດີນ້ອງພິນ. ສະບາຍດີ. ສາດເດີ ຫົວເດີ ນ້ອງຈັນທະນາ. ເອົາ ລາວສາດ ແຕ່ວ່າຜົມລາວມັນຖືເອງ ຄັນລາວສາດແບບ ລາວບໍ່ມີຫັ້ນນະ ຄົນງາມ. ແນວໃດ ເພິ່ນສາດແລ້ວບໍ່? ວ່າຈັ່ງໃດ? ເພິ່ນສາດຕະຫຼອດຢູ່ບໍ່? ເພິ່ນສະຜົມຫັ້ນນະ. ສະ ແນວນັ້ນແຫຼະ ລາວສະຕະຫຼອດ ແຕ່ວ່າຜົມລາວມັນກູດ ແຕ່ເວລາເຮົາຫວີເຮົາມັດມັນກະຜຶເອງ. ເຈົ້ານີ້ພັດແຕ່ງໂຕນີ້. ອ້າວ ມື້ນີ້ບໍ່ໄດ້ແຕ່ງນີ້ ຂ້ອຍເຫັນເດີ ມັນເຫຼື້ອມແມບໆໆໆ ແທ້ນີ້ຫຍັງ. ໂອ້ ຕາ ແຕ່ງບໍ່ໄດ້ບໍ່? ໄດ້ ກໍເພື່ອຄວາມຈົບຄວາມງາມກໍແຕ່ງໄດ້. ນີ້ຊິໃຫ້ນ້ອງພິນແຕ່ງ ນ້ອງພິນແຕ່ງບໍ່? ທີ່ຈິງນ້ອງພິນນີ້ໜ້າໃສ ແຕ່ງແລ້ວບໍ່ຈັກ? ບໍ່ໄດ້ແຕ່ງບໍ່? ງາມເດ້ນ້ອງພິນ. ບໍ່ທຳມະດາເດ້ນ້ອງພິນ. ຈະເບິ່ງບໍ່ເຈັບກໍແຕ່ງນີ້ ນີ້ ແຕ່ງເບິດ ຈັນທະພອນນີ້ ໂອ້ ວ່າຄົນຫຼໍ່ ນີ້ ພຸ້ນ ບ່າວເມກພຸ້ນ. ບໍ່ມີເງິນຊື້ບໍ່ໄດ້ ເງິນເບິດແລ້ວ. ນີ້ເຮົາກໍແຕ່ງຄືກັນໜ້າຊ່ວງນີ້ ແຕ່ກ່ອນນີ້ບໍ່ໄດ້ເຄີຍເຮັດຫຍັງ ແຕ່ວ່າຕອນນີ້ນັບແຕ່ມາຢູ່ນຳບ່າວເມກ ກໍໃສ່ຄຣີມບ່າວເມກນະ ເພິ່ນໃສ່ຫຍັງເຮົາກໍໃສ່ນຳ ພີ່ນ້ອງເອີຍ. ປະມານນີ້ພໍ່ພີ່ນ້ອງເອີຍ ຊື້ໃສ່ສາກໃຫ້ ນີ້ແຫຼະ ໃຫ້ເຈ້ເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າ ແລ້ວກໍອັບເດດເຮືອນໜ້ອຍໜຶ່ງເນາະ. ແຕ່ວ່າຊິຈົບຄລິບກ່ອນ ແລ້ວກໍຊິໄປເບິ່ງນີ້ ຫວ່ານກາ ນີ້ເຈ້ ນີ້ສອງຄົນນີ້ໄປຫວ່ານກາ ພີ່ນ້ອງເອີຍ ຊິເປັນແບບໃດ ທາງນີ້ກັບທາງນັ້ນມັນຊິຄືກັນຫຼືບໍ່ ພີ່ນ້ອງເນາະ. ແຕ່ວ່າຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປກ່ອນ.